ບັກລູກເນລະຄຸນ. ກູບໍ່ໃຫ້ອອກມາເວີຍ ມັນບໍ່ແມ່ນຢາຂອງມຶງ. ຈັນນະ ມຶງຊິເອົາຢາ ເອົາຢາມາໃຫ້ກູ. ເອີ ພໍ່ ພໍ່ຊິໄປໜອງຫວາ? ເອີ ລູກ ພໍ່ຊິໄປໜອງ. ຊັ້ນລູກກໍຊິໄປນຳພໍ່. ລູກເອີຍ ໃຫ້ລູກຫັ້ນຢູ່ເຮືອນເບິ່ງບົດຮຽນສາ. ອີກບໍ່ພໍເທົ່າໃດລູກກໍຊິເສັງພາກຮຽນສອງແລ້ວເດ້. ຈັກໜ້ອຍຊິເສັງບໍ່ໄດ້ໃດ໋. ເດີ ພໍ່ໄປກ່ອນເດີ. ເອີ ແມ່ມັນ ເຂົາເຈົ້າຊິແຕ່ງກິນໄປເພນຫັ້ນນະ ໃຫ້ເຈົ້າເອົາປາຂ້ອຍຂັງໄວ້ຢູ່ໃນໄຫຫັ້ນ. ແຕ່ງກິນໄປກ່ອນເດີ ເພາະວ່າປະມານຄ່າຍແລງພຸ້ນແຫຼະ ຂ້ອຍຈຶ່ງຊິກັບມາ. ຄັນຊັ້ນເຈົ້າຊິບໍ່ເຂົ້າໄປກິນນຳບໍ່ຊັ້ນນະ? ຢ່າແຫຼະ ຂ້ອຍກິນເຂົ້າເຊົ້າແລ້ວ ຄືຊິບໍ່ຫິວງ່າຍດອກ. ເອີ ໄປກ່ອນເດີ. ເອີ ຢ່າກັບຄ່ຳຫຼາຍເດີ. ອາພອນ ໄປຊື້ປຶ້ມມາຝາກນ້ອງນຳນະ. ຂອບໃຈເດີ ປຶ້ມນ້ອງກໍພໍດີວ່າຊິເບິດຢູ່ໄດ໋ຫັ້ນນະ. ເປັນຫຍັງດອກ. ເອີຍແມ່ ຢາແມ່ລູກນີ້ໄວ້ນີ້ເດີ ຂ້າງເຮືອນນີ້. ເອີ ປ້າແມ່ນຫັ້ນແຫຼະລູກເອີຍ. ເອີ ລູກ ອັນເຫັດເຜາະຫັ້ນໄດ້ຂາຍໝົດບໍ່ລູກ? ໂອ້ ພໍແຕ່ລູກໄປຮອດຕະຫຼາດ ແມ່ຄ້າພໍ່ຄ້າທັງເຂົາເໝົາເອົາເບິດເລີຍ. ເອີ ອີແມ່ ລູກວ່າລູກຊິອອກໄປຫາເອື້ອຍພອນກັບເອື້ອຍແກ້ວຢູ່ ລູກວ່າຊິອອກໄປເກັບເຫັດພ້ອມລາວເລີຍ. ເອີ ເອື້ອຍແສງ ຊັ້ນນ້ອງກໍຊິໄປນຳເອື້ອຍ. ຊິໄປເຮັດຫຍັງ? ຢູ່ເຮືອນເບິ່ງບົດຮຽນແຫຼະດີແລ້ວ. ຊິເສັງແລ້ວຕົວະ ດຽວເສັງບໍ່ໄດ້ເດ້. ເອື້ອຍຊິໄປຫາເງິນຂາຍເຄື່ອງ ເກັບເງິນໄວ້ຫຼາຍໆ ໃຫ້ເຈົ້າຮຽນຕໍ່ດອກ. ບໍ່ຕ້ອງໄປ ຢູ່ເຮືອນແຫຼະດີແລ້ວ. ແສງເອີຍ ຄັນລູກເມື່ອຍຫັ້ນນາ ກໍພັກຜ່ອນກ່ອນກໍໄດ້. ເອົາໄວ້ມື້ໜ້າຈັ່ງໄປຊະລູກເອີຍ. ລູກບໍ່ເມື່ອຍດອກ. ລູກຕ້ອງຫາເງິນຊ່ອຍພໍ່ແມ່ ເພາະວ່າປີນີ້ພອນກໍຈະຮຽນຈົບແລ້ວ. ລູກຕ້ອງຫາເງິນຫຼາຍໆ ໃຫ້ພອນຮຽນຕໍ່ໃນປີໜ້າ. ລູກບໍ່ເມື່ອຍດອກ. ພອນເອີຍ ລູກຮູ້ບໍ່ວ່າພໍ່ ແລະ ເອື້ອຍຂອງລູກຫັ້ນຫາເງິນໄວ້ໃຫ້ລູກຮຽນໃດ໋. ອັນຄອບຄົວເຮົານີ້ນາ ກໍມີແຕ່ລູກສອງຄົນເທົ່ານັ້ນ ພໍທີ່ຈະເປັນທີ່ເພິ່ງຂອງພໍ່ກັບແມ່ໄດ້. ອັນສ່ວນພໍ່ກັບແມ່ຫັ້ນ ບໍ່ມີມໍລະດົກຫຍັງດອກທີ່ຈະໄວ້ໃຫ້ພວກເຈົ້າ. ສິ່ງທີ່ພໍ່ກັບແມ່ໃຫ້ໄດ້ໃນປັດຈຸບັນນີ້ນາ ກໍຄືການສົ່ງເສີມໃຫ້ລູກໄດ້ຮຽນສູງໆໃດ໋. ລູກຮູ້ບໍ່ວ່າການຮຽນນີ້ນາ ແມ່ນໃຜຮຽນກໍຜູ້ນັ້ນໄດ້ໃດ໋ລູກເອີຍ. ດັ່ງນັ້ນ ຄວາມຫວັງຂອງພໍ່ກັບແມ່ນາ ທີ່ຝາກໄວ້ກັບລູກນັ້ນ ກໍຄືຢາກໃຫ້ລູກຂອງແມ່ນີ້ໄດ້ຮຽນໃຫ້ຈົບ, ໄດ້ເຮັດວຽກດີໆ ເພື່ອຮັບໃຊ້ສັງຄົມເດີລູກ. ເຈົ້າແມ່, ລູກຈະຕັ້ງໃຈຮ່ຳຮຽນໃຫ້ສົມກັບພໍ່, ແມ່ ແລະ ເອື້ອຍຕັ້ງໃຈເອົາໄວ້. ພອນ ພອນ ຈະໄປໃສ? ພໍ່ມາວະ? ເອີ ມາ ມານີ້ກ່ອນນະ. ເອີ ມານີ້ກ່ອນ ມານີ້ກ່ອນ ຊິພາໄປໃສ? ເອີ ມານີ້ກ່ອນ ຊິພາໄປໃສ? ນັ່ງລົງ ນັ່ງລົງ ນັ່ງລົງ. ນີ້ເປັນຫຍັງ? ໂກງຫຍັງມຶງນີ້? ເບິ່ງດູ ເບິ່ງ. ໂອ້ຍ ເຂົ້າຕາເສື້ອຂ້າງໃນ ເຮສະລະ ເອົາອອກ ອອກ. ໂອ້ ໂຮງຮຽນຕົວນີ້ ມີໂຮງຮຽນ. ໂອ້ຍ ບໍ່ຕ້ອງໄປ ບໍ່ຕ້ອງໄປ. ນີ້ ມຶງເບິ່ງກູນີ້ ມານີ້ ມາໃກ້ໆນີ້ ມານີ້ມຶງນະ. ເບິ່ງກູເຮັດນີ້ ຕໍ່ຢາ ຕໍ່ຢາ. ໂອ້ຍ ໄມ້ ມານີ້ ມຶງຊິໄປໃສ? ໂອ້ຍ ນັ່ງລົງ. ຊິເອົານີ້ເຮັດຊະບໍ່? ລອງເບິ່ງ ລອງເບິ່ງ. ອຸ້ຍ ກົ້ມລົງຫົວນີ້ນະ ຄືບອກຍາກແທ້ບັກຫ່າ ດູດເຂົ້າ. ໂອ້ ຍ ອັນມຶງເຮັດສ່ຳກະເສຍຢາບໍ່ຕົວະ. ມອງນີ້ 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 ໃສ່ປາກມັນ ດູດເຂົ້າຫຼາຍໆ ດູດເຂົ້າອີກ ດູດເຂົ້າ ເອີ ຊັ້ນແຫຼະ. ເປັນຈັ່ງໃດ ຄັກບໍ່? ເອົາອີກບາດໜຶ່ງມາ ຄັກໆ ຕໍ່ໃຫ້ມັນ ຕໍ່ໃຫ້ມັນ. ຈັ່ງໃດ ຄັກບໍ່? ພອນ ກູວ່າມຶງນັ້ນບໍ່ຕ້ອງໄປດອກ ໂອ້ ຮຽນບໍ່ຢູ່ນຳກູນີ້. ກູເງິນໃຫ້ມຶງໃຊ້ ມຶງຢ່າບອກໃຜເດີ ໂດຍສະເພາະແມ່ນອາຈານ ຖ້າກູຮູ້ມຶງຕາຍ. ກ່ອນ ຂ້ອຍມີສອງເມັດ ມື້ໜ້າມຶງລອງມາຫາກູ ຍິນບໍ່? ຍິນບໍ່ອາຈານ? ພອນເອີຍ ພອນ ມັນສວາຍແລ້ວ ບໍ່ຕື່ນແທ້ຫວາ? ລູກບໍ່ໄປໂຮງຮຽນບໍ? ເອີ ຈັກໜ້ອຍລູກຊິຕື່ນດອກ. ຄັນຊິປັ້ນເຂົ້າປັ້ນປາຫຍັງຢູ່ໃນຕູ້ຫັ້ນເດີລູກເດີ ແມ່ຊິລົງໄປສວນມອນກ່ອນ. ຄັນຖ້າເອື້ອຍກັບມາແຕ່ຕະຫຼາດແລ້ວ ບອກເອື້ອຍເອົາເຂົ້າໄປສົ່ງພໍ່ຢູ່ນາແດ່ເດີ. ເອີ ແມ່ຊິໄປກ່ອນໄດ໋ນີ້. ສງເອີຍ ເອົາມາກິນເຂົ້າແມ່ລູກ. ໂດຍ ໂດຍ. ແມ່ມັນເອີຍ ເຈົ້ານະຮີບກິນເຂົ້າຊະ ບໍ່ຕ້ອງຖ້າມັນດອກ ບັກພອນຫັ້ນນະ. ຮີບກິນເຂົ້າແລ້ວກໍໄປກິນຢາ ໜ້ອຍຊິບໍ່ສະບາຍ. ເອົາໆ ກິນ ກິນ. ຂ້ອຍລະບໍ່ຢາກປານໃດນະ ເຈົ້າກິນກ່ອນໂລດ ຂ້ອຍບໍ່ສະບາຍ. ມາແສງ ກິນເຂົ້າລູກ. ເອົາ ນີ້. ທ້າວແສງ ເຈົ້າວ່າລູກເຮົານະ ບັກພອນນະ ມັນຕ່າງໄປບໍ່? ຂ້ອຍເບິ່ງລູກນະ ທັງຈ່ອຍທັງເຫຼືອງ ອັນຖາມກໍບໍ່ຄ່ອຍເວົ້າຄ່ອຍຈາໃດ໋ ຫຼືວ່າລູກເຮົາມັນບໍ່ສະບາຍໄປບໍ? ອັນເຈົ້າຫັ້ນກໍຢ່າສູ່ຄິດຫຼາຍ ບັກພອນມັນຮຽນໜັງສືຫຼາຍ ມັນກໍຈ່ອຍກໍເຫຼືອງ ເປັນເລື່ອງທຳມະດາຂອງມັນ. ເຈົ້າຫັ້ນຄິດຫຼາຍ. ອໍ ກິນເຂົ້າຫັ້ນ ນີ້ ປີ້ງປານີ້. ເອົາ ແສງ ກິນເຂົ້າລູກ. ກິນເຂົ້າພວກເຈົ້ານະ. ຢື້ເອົາເດີ. ອີ່ພໍ່ອີ່ແມ່. ມີຫຍັງບໍ່ລູກ? ລູກມີເລື່ອງຢາກຈະປຶກສາອີ່ພໍ່ອີ່ແມ່ໜ້ອຍໜຶ່ງນະ. ເອົາ ເວົ້າມາຕິລູກ ມີເລື່ອງຫຍັງ? ເລື່ອງທີ່ວ່າລູກເງິນທ້ອນໄວ້ໃຫ້ພອນຮຽນຕໍ່ນະ. ມີຫຍັງບໍ? ບໍ່ຮູ້ມັນເສຍໄປໃສ ຫຼາຍເທື່ອແລ້ວເດ້. ອ້າວ ບໍ່ແມ່ນລູກລືມບ່ອນມ້ຽນບໍ? ບໍ່ນາ ລູກໝັ້ນໃຈວ່າລູກເອົາໄວ້ຫັ້ນ ເພາະວ່າລູກໄປຂາຍເຄື່ອງມາແຕ່ລະເທື່ອ ລູກກໍຈົດໄວ້. ລູກເຮັດບັນຊີໄວ້ຄັກແນ່ເດ້ພໍ່ແມ່. ອັນບັນຊີລູກຫັ້ນ ບໍ່ແມ່ນລູກຕາລາຍບໍ? ແມ່ນເດ້. ລູກເບິ່ງໃໝ່ດູ. ລູກໝັ້ນໃຈນະ ເພາະວ່າລູກເອົາມານັບຫຼາຍເທື່ອແລ້ວ ແຕ່ມັນກໍບໍ່ຕົງກັບບັນຊີຈັກເທື່ອເລີຍ. ມັນຊິໄປໃສຊັ້ນ? ລູກກໍບໍ່ຮູ້ຄືກັນ ແຕ່ລູກສົງໄສນີ້ ລູກຢ້ານແມ່ນບັກພອນເອົາໄປບໍ່ຈັກ. ລູກກໍຮູ້ບັກພອນມັນບໍ່ເຄີຍເຮັດແນວນັ້ນ ມັນຢາກໄດ້ມັນກໍຂໍນ້ອງຫັ້ນນະ. ແມ່ນແລ້ວລູກເອີຍ ແມ່ນແລ້ວ. ລູກໄປຕູ້ໃສ່ນ້ອງໂລໆເລໆ. ອໍ. ລູກກໍວ່າແນວນັ້ນແຫຼະ ແຕ່ວ່າຖ້າຜູ້ອື່ນເອົາ ເປັນຫຍັງເຂົາເຈົ້າຄືບໍ່ເອົາເບິດລະລະພໍ່? ເຂົາເຈົ້າຄືເອົາແດ່ ຈົ່ງໄວ້ແດ່ລະ? ລູກເອີຍ ຄັນລູກຮູ້ວ່າມັນເສຍຈັ່ງຊັ້ນນາ ມື້ໜ້າລູກກໍເອົາມ້ຽນບ່ອນໃໝ່ຕິ. ຄຽບກິນເຂົ້າຫັ້ນລູກເອີຍ. ຄັນຊັ້ນ ມື້ແລງພໍ່ຊິລອງລົມມັນເບິ່ງວ່າມັນເປັນຫຍັງແທ້ບັກອັນນີ້. ອ້າວ ພອນມາແລ້ວຫວາລູກ ໄປລ້າງມືມາກິນເຂົ້າໄວ ມາກິນເຂົ້າລູກ ມາແມ່. ບໍ່ຢາກ. ອ້າວລູກ ຢາກບໍ່ຢາກກໍຕ້ອງກິນ. ພໍ່ເບິ່ງລູກຫັ້ນມັນຈ່ອຍມັນເຫຼືອງຫຼາຍແລ້ວ. ແມ່ນເດ້. ຈັກໜ້ອຍຊິບໍ່ສະບາຍໄດ໋. ມາແມ່ ມາ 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 ມາ. ເອົາ ເຂົ້າທາງແມ່ບໍ? ຜູ້ໄປລ້າງມືກ່ອນເກາະ ມາມືເປື້ອນບໍ່ເປື້ອນ. ລ້າງເຮັດຫຍັງ? ປາກໃຜປາກມັນ. ເປັນຫຍັງຄືເວົ້າກັບເອື້ອຍຈັ່ງຊັ້ນລູກ ເຮີ? ແມ່ນຫຍັງພອນ? ແມ່ນລູກໄປຮຽນພຶດຕິກຳແບບນີ້ມາແຕ່ທາງໃດ? ເປັນຫຍັງຜູ້ໃຫຍ່ເຂົາເຈົ້າເວົ້າລູກຈຶ່ງບໍ່ຟັງ? ການກັບບ້ານກັບຊ່ອງຂອງລູກດຽວນີ້ນະ ກໍຜິດປົກກະຕິແລ້ວໃດ໋. ລູກມີບັນຫາຫຍັງກໍປຶກສາພໍ່ກັບແມ່ຕິລູກ. ລູກບໍ່ມັກໃຫ້ຜູ້ໃດເວົ້າໃຫ້. ລູກໃຫຍ່ແລ້ວ. ພອນ ລູກຊິໄປໃສ? ລູກອີ່ມແລ້ວ. ພອນ ພໍ່ກຳລັງເວົ້າກັບລູກຢູ່ໃດ໋. ພອນ ພອນ. ແມ່ມັນ ຂ້ອຍຄິດວ່າຂ້ອຍຜິດຫວັງນຳຕົວລູກຄົນນີ້ລະ. ແຕ່ກ່ອນມັນຄືບໍ່ເປັນແບບນີ້. ພໍ່ແສງເອີຍ ຂ້ອຍວ່າມື້ນີ້ນະ ເຈົ້າບໍ່ຕ້ອງຄິດຫຍັງຫຼາຍດອກ. ເບິ່ງອາລົມລູກຫັ້ນຄືຊິບໍ່ດີປານໃດ. ເອົາໄວ້ມື້ອື່ນແລ້ວຂ້ອຍຊິຄ່ອຍລົມກັບລູກເອງດອກ. ເຈົ້າກິນຊະເຂົ້າ. ເອົາ ກິນແສງລູກ. ກິນແດ່ແສງ ແມ່ບໍ່ຢາກດອກມື້ນີ້ນະ. ອ້າວ ມື້ນີ້ຊິບໍ່ສະບາຍນະ ກິນເຂົ້າແມ. ເອົາ. ຂ້ອຍກິນບໍ່ລົງແລ້ວແຫຼະ. ເຈົ້າກໍໄດ້. ອ້າວ ພໍ່ແສງ ບັກພອນລູກເຮົາມັນບໍ່ທັນໄດ້ໄປໂຮງຮຽນເທື່ອນີ້. ອ້າວ ຂ້ອຍຕື່ນແຕ່ເຊົ້າບໍ່ເຫັນມັນລຸກປານນີ້ນະ. ອ້າວ ເຈົ້າລອງປຸກມັນເບິ່ງດູ. ເຈົ້າຄືບໍ່ປຸກລູກໄປໂຮງຮຽນແດ່ຊັ້ນນະ? ແສງ ໄປປຸກບັກພອນລຸກໄປໂຮງຮຽນໄວລູກໄວ. ມັນໄປທາງໃດນີ້ນະ ຫຶ? ປານນີ້ກໍຍັງບໍ່ຕື່ນເທື່ອ. ບັກພອນ ບໍ່ໄປໂຮງຮຽນລະພອນ? ໄປໂຮງຮຽນລະ ສວຍລະໄດ໋. ພອນບໍ່ໄດ້ຢູ່ໃນເຮືອນນະພໍ່ແມ່. ອ້າວ ແມ່ນມັນຊິໄປທາງໃດ? ພໍ່ຕື່ນຕັ້ງແຕ່ເຊົ້າບໍ່ເຫັນມັນເທື່ອນະ. ພອນ ພອນເອີຍ ພອນລູກ ບັກອັນນີ້ຕື່ນສວຍ. ອ້າວ ບ່ອນຢູ່ບ່ອນນອນມັນກໍບໍ່ມີຮອຍມານອນຕົວນີ້ນະ. ບໍ່ແມ່ນມັນບໍ່ມານອນເຮືອນຕັ້ງແຕ່ມື້ຄືນນີ້ພຸ້ນຫວາແມ່ມັນ? ອ້າວ ຄັນຊັ້ນລູກເຮົາຊິໄປນອນໃສ ຄັນບໍ່ມານອນເຮືອນນະ? ໂອ້ຍ ມັນໄປທາງໃດນໍ ບັກອັນນີ້ເນາະ. ໂອ້ຍ ພໍ່ແມ່. ມີຫຍັງບໍ່ລູກ? ເງິນຂອງລູກເສຍເບິດເລີຍ. ລູກເອົາໄປມ້ຽນໃສຊັ້ນນະ ຄືວ່າ ກວດເບິ່ງດີໆດູ ບັນຊີຫັ້ນນະ. ລູກເອີຍ ລູກຈື່ໄດ້ວ່າລູກພັບໄວ້ກັບບັນຊີນີ້ແຫຼະ. ເດ້ເບິ່ງແມ່ ລູກໄປຂາຍເຄື່ອງມາແຕ່ລະເທື່ອ ລູກກໍຈົດໄວ້. ລູກເອີຍ ລູກເນາະ ນີ້ມັນຄືມາເຮັດແບບນີ້. ສະບາຍດີອ້າຍເອີຍ. ອ້າວ ສະບາຍດີນ້າສາວ. ໂອ້ ສະບາຍດີ. ເຊີນນັ່ງກ່ອນ. ເຊີນນັ່ງກ່ອນ ເຊີນນັ່ງກ່ອນ. ໂອ້ ນ້າສາວມາມີວຽກຫຍັງບໍ່ນໍ? ນ້ອງເອງເປັນອາຈານປະຈຳຫ້ອງທ້າວສົມພອນ. ມາມື້ນີ້ນ້ອງກໍຢາກມາຖາມວ່າ ທ້າວສົມພອນຫັ້ນເປັນແນວໃດ? ລາວກໍສະບາຍດີຢູ່ບໍ່? ອ້າວ ລາວກໍສະບາຍດີຢູ່ເດ້ເນາະແມ່. ແມ່ນແລ້ວ ສະບາຍດີຢູ່ໃດ໋ສາວຄູເອີຍ. ຄືວ່າໃນໄລຍະ 2 ອາທິດນີ້ ລາວບໍ່ໄດ້ໄປໂຮງຮຽນເລີຍໃດ໋. ອ້າວ ແມ່ນລູກເຮົາບໍ່ໄດ້ໄປໂຮງຮຽນໄດ້ແນວໃດແມ່ມັນ? ເອື້ອຍນະເຫັນລູກເອື້ອຍໄປໂຮງຮຽນທຸກມື້ເລີຍໃດ໋ ບໍ່ໄດ້ຂາດກໍ. ຕາມທີ່ໜ່ວຍຊາວໜຸ່ມຂອງໂຮງຮຽນເຮົາຫັ້ນລາຍງານມາວ່າ ທ້າວສົມພອນກັບໝູ່ຂອງລາວນັ້ນ ພາກັນໄປເສບຢາເສບຕິດ. ມີຫຍັງ? ມີຫຍັງເກາະສາວຄູ? ທ້າວພອນລູກຂອງເອື້ອຍເສບຢາເສບຕິດ? ມັນເປັນໄປໄດ້ແນວໃດ? ເອື້ອຍລ້ຽງລູກຂອງເອື້ອຍນະ ບໍ່ເຄີຍໃຫ້ອຶດໃຫ້ຫິວ ແລະ ບໍ່ເຄີຍໃຫ້ຂາດຄວາມອົບອຸ່ນ. ເປັນຫຍັງລູກຂອງເອື້ອຍຄືເຮັດແນວນີ້? ໂອ້ຍ ເອື້ອຍເອີຍ ເອື້ອຍບໍ່ຕ້ອງຄິດຫຍັງຫຼາຍ. ມີແຕ່ວ່າເວລານີ້ໃຫ້ເອື້ອຍກັບອ້າຍຫັ້ນອອກໄປຕາມຫາລູກກ່ອນ ວ່າລາວຫັ້ນຢູ່ໃສ. ນ້ອງເຊື່ອວ່າລາວຄົງບໍ່ໄປໃສໄກກວ່ານີ້ດອກ. ນ້ອງຫັ້ນເປັນຫ່ວງຕໍ່ອະນາຄົດຂອງລາວ ເພາະທີ່ຜ່ານມາຫັ້ນ ທ້າວສົມພອນຫັ້ນກໍເປັນຄົນດີ ແຖມຍັງເປັນນັກຮຽນທີ່ຮຽນເກັ່ງອີກ. ທາງໂຮງຮຽນຂອງເຮົາຫັ້ນ ພ້ອມທີ່ຈະໃຫ້ໂອກາດ ແລະ ພ້ອມທີ່ຈະໃຫ້ຄວາມຮ່ວມໄມ້ຮ່ວມມືຢ່າງເຕັມທີ່. ຂອບໃຈນຳສາວຄູຫຼາຍໆເດີ. ເຈົ້າ. ຖ້າຫາກເອື້ອຍເຫັນທ້າວສົມພອນມື້ໃດແລ້ວ ເອື້ອຍຊິແຈ້ງຂ່າວໃຫ້ທາງໂຮງຮຽນຮູ້ດອກ. ເຈົ້າ ເອື້ອຍຢ່າລືມແທ້ໆເດີ. ຊັ້ນນ້ອງຊິໄດ້ກັບກ່ອນເດີເອື້ອຍອ້າຍເດີ. ໂຊກດີ ຂອບໃຈຫຼາຍ ໆ. ຂອບໃຈຫຼາຍໆສາວຄູ. ແມ່ມັນ ຂ້ອຍຊິໄປຊອກຫາລູກຂ້ອຍກ່ອນ. ຂ້ອຍກໍຊິໄປນຳເຈົ້າໄດ໋. ໃຫ້ລູກໄປນຳ. ແສງ ລູກຢູ່ເຮືອນເດີ ແມ່ຊິໄປຊອກຫານ້ອງກ່ອນ. ເຝົ້າເຮືອນເດີ ຖ້າຂ້ອຍແດ່ພໍ່. ແມ່ນີ້ມີບຸນຄຸນ ຈາກນີ້ ອອກໄປ. ກູບອກໃຫ້ອອກໄປ ມັນບໍ່ແມ່ນຢາຂອງມຶງ. ມຶງເປັນຫຍັງ? ຮະ? ມຶງຢາແຮງຫວາ? ເປັນຫຍັງ? ນີ້ຢານະ. ເຈົ້າຮູ້ບໍ່ວ່າກະເປົາເງິນຂ້ອຍເສຍເດ້ ໄປຖາມໃຜ? ເຫັນລູກຂອງຂ້ອຍບໍ່? ບໍ່ ບໍ່ເຫັນ. ນີ້ຂອງນີ້ ຮະ? ນີ້ເກົ່າຍັງບໍ່ໃຊ້ ມຶງຈະເອົາຢາໃໝ່ອີກແລ້ວຫວາ? ຖ້າບໍ່ເອົາເງິນມາໃສ່ກູ ມຶງຢ່າໃຫ້ກູເຫັນໜ້າ. ພໍ່ລູກເຫັນ ລູກມາຫາແມ່ຕິລູກ. ພໍ່ ເປັນຫຍັງລູກເຮັດຈັ່ງຊີ້ນະ? ເອົາຢາກູມາ ເອົາຢາກູມາ ເອົາຢາກູມານີ້ ເອົາຢາກູມາ. ພັນ ພັນ ເປັນຫຍັງລູກເຮັດແນວນີ້? ໄປຮັບຄົນມາຊ່ວຍເລີຍລູກ. ໄປແມ່ລູກ ຢ່າໄປ ໄປແມ່ລູກ. ພໍ່ລູກຊິໄປໃສ? ພໍ່ລູກ ໄປບໍ່? ນີ້ແມ່ນແມ່ຂອງລູກນະ ເປັນຫຍັງລູກເຮັດແນວນີ້? ແມ່ຊັ້ນນະ. ມຶງເອົາຢາ ເອົາຢາໃຫ້ກູ ເອົາຢາໃຫ້ກູ. ຄອນ ບັກຄອນ ບັກຄອນ. ແມ່ແສງ ແມ່ແສງ ເຈົ້າມີຫຍັງບໍ່? ບັກຄອນ ບັກລູກເນລະຄຸນ. ແມ່ແສງ ເຈົ້າເຈັບໝ່ອງໃດບໍ່ນະ? ພອນ ແມ່. ຕຳຫຼວດ ເອົາມັນໄປ. ແມ່ ລູກຂໍໂທດ. ພໍ ພໍແລ້ວລູກ. ກ່ອນລູກຍັງຮູ້ສຶກໄດ້ ມັນກໍສາຍໄປແລ້ວແມ່. ມັນບໍ່ສາຍດອກລູກ. ທຸກໆຄົນຍັງໃຫ້ອະໄພລູກສະເໝີໄດ້. ຂໍພຽງແຕ່ລູກ ຈົ່ງເຂັ້ມແຂງ ຢ່າຍອມພ່າຍແພ້ກັບມັນເປັນເດັດຂາດເລີຍລູກ. ທ່ານໝໍ ເຈົ້າ ຂ້ອຍຂໍຝາກລູກຂອງຂ້ອຍແດ່ເດີ. ໄດ້ແລ້ວ ຖ້ານ້ອງຍອມໄປປິ່ນປົວລູກ ຂ້ອຍຈະຮັກສານ້ອງໃຫ້ເຊົາ. ແຕ່ນ້ອຍຈົນໃຫຍ່ ພໍ່ແມ່ຖະໜອມ ແມ່ຈ່ອຍຜອມຍ້ອນເກີດຈາກຮັກລູກຝາກດວງໃຈ ເຕີບໂຕແຕ່ນ້ອຍຈົນໃຫຍ່ ມີລະນານ້ຳໃຈ ບໍ່ແມ່ນອື່ນໄກ ພໍ່ຂ້າ. ນໃຫ້